ລີລາວ ກ້າວສູ່ລາວເສລີ ຢູ່ໃນຈຸດສຸມ. ພະຍາອຸ່ນ ເສນານິກອນ ພາກທີ 30. ດ້ວຍເຫດນີ້ ຝ່າຍອັງກິດຈຶ່ງບໍ່ພໍໃຈຝ່າຍໄທເປັນຢ່າງທີ່ໃຫ້ອະໄພໄດ້ຍາກທີ່ສຸດ. ແມ້ຈະຍອມຮັບວ່າຂະບວນການເສລີໄທໄດ້ໃຫ້ຄວາມຊ່ວຍເຫຼືອ ແລະ ສ້າງປະໂຫຍດໃຫ້ແກ່ພວກເຂົາຢ່າງມະຫາສານ, ແຕ່ອັງກິດກໍຍັງຄົງຢືນຢັນການທີ່ຈະຜູກມັດປະເທດໄທດ້ວຍເງື່ອນໄຂຕ່າງໆນານາ. ເຊິ່ງຂ້າພະເຈົ້າຈະຂໍອະທິບາຍປະເດັນສຳຄັນໃນທີ່ນີ້. ຫຼັກການສຳຄັນຕ່າງໆໄດ້ຖືກລະບຸໄວ້ໃນສົນທິສັນຍາແບບວ່າມີແຕ່ຝ່າຍດຽວ ທີ່ໄດ້ມີການລົງນາມໄປແລ້ວ. ຢ່າງໃດກໍຕາມ, ເພື່ອໃຫ້ສາມາດປະຕິບັດຕາມສົນທິສັນຍາດັ່ງກ່າວໄດ້, ຈຶ່ງມີການກຳນົດເງື່ອນໄຂເພີ່ມເຕີມຂຶ້ນອີກຫຼາຍປະການ. ໜຶ່ງ, ໃນພາກສ່ວນທີ່ກ່ຽວຂ້ອງກັບຄ່າປະຕິກຳສົງຄາມ, ລັດຖະບານໄທໄດ້ຮັບຜິດຊອບໃນການສົ່ງຄືນຊັບສິນທັງໝົດແກ່ຝ່າຍອັງກິດ, ຮວມເຖິງການຊົດໃຊ້ຄືນໃນຮູບແບບຕ່າງໆນານາ. ສອງ, ເນື່ອງຈາກນາຍທະຫານຝ່າຍສຳພັນທະມິດມີພາລະກິດໃນການປົດອາວຸດກອງທັບຍີ່ປຸ່ນໃນປະເທດໄທ, ຝ່າຍໄທຈຶ່ງຕ້ອງສະໜັບສະໜູນທັງອຸປະກອນ, ກຳລັງພົນ ແລະ ເງິນຕາໄທໃຫ້ແກ່ຝ່າຍສຳພັນທະມິດ ເພື່ອໃຊ້ຈ່າຍໃນປະເທດໂດຍບໍ່ຄິດຄ່າໃຊ້ຈ່າຍ, ໂດຍຝ່າຍໄທໄດ້ສະເໜີວົງເງິນງົບປະມານສຳລັບສ່ວນນີ້ໄວ້ທີ່ 100 ລ້ານບາດ ເງິນບາດໄທ, ເຊິ່ງຝ່າຍອັງກິດກໍເຫັນພ້ອມ, ແຕ່ໄດ້ຕັ້ງຂໍ້ສັງເກດວ່າ ຈຳນວນເງິນດັ່ງກ່າວອາດຈະບໍ່ພຽງພໍ ແລະ ຫາກມີຄວາມຈຳເປັນກໍພ້ອມຈະຈັດສັນເງິນເພີ່ມເຕີມໃຫ້. ສາມ, ໃນສ່ວນທີ່ກ່ຽວກັບຄວາມຮ່ວມມືກັບຝ່າຍສຳພັນທະມິດ, ລັດຖະບານໄທຕົກລົງທີ່ຈະ ກ ບໍ່ຈຳກັດການດຳເນີນກິດຈະການດ້ານທະຫານ, ດ້ານການທະນາຄານ ແລະ ການຄ້າຂອງຝ່າຍສຳພັນທະມິດ ແລະ ຈະອະນຸຍາດໃຫ້ພວກເຂົາກັບມາດຳເນີນກິດຈະການຕໍ່ໄປໄດ້. ຂ ສົ່ງມອບສິນຄ້າຂອງຍີ່ປຸ່ນ ແລະ ຂອງຝ່າຍສັດຕູອື່ນໆ ເພື່ອໃຫ້ຝ່າຍສຳພັນທະມິດນຳໄປໃຊ້ປະໂຫຍດ. ຄ ໃຫ້ຄວາມຮ່ວມມືໃນການຈັບກຸມຜູ້ທີ່ຖືກກ່າວຫາວ່າເປັນອາຊະຍາກຳສົງຄາມ ຖື ຫຼືວ່າຜູ້ທີ່ໃຫ້ຄວາມຊ່ວຍເຫຼືອແກ່ຍີ່ປຸ່ນ ແລະ ຈະສົ່ງຕົວຜູ້ຕ້ອງສົງໄສທີ່ມີສັນຊາດຂອງຝ່າຍສຳພັນທະມິດໃຫ້ແກ່ຝ່າຍສຳພັນທະມິດ. ງ ຄວບຄຸມທະນາຄານ, ບໍລິສັດ ແລະ ລະບົບການສື່ສານຂອງຕ່າງຊາດ ຕາມຄວາມຕ້ອງການຂອງຝ່າຍສຳພັນທະມິດ ເພື່ອໃຫ້ການດຳເນີນງານດ້ານເສດຖະກິດ ແລະ ການເງິນຂອງຝ່າຍສຳພັນທະມິດ ເຊິ່ງສືບເນື່ອງມາຈາກສົງຄາມກັບຍີ່ປຸ່ນນັ້ນ ເປັນໄປຢ່າງລາບລື່ນ ແລະ ປະສົບຄວາມສຳເລັດ. ອາຊະຍາກອນສົງຄາມຄົນໄທ, ຊາວໄທ, ທະຫານໄທ ເປັນທີ່ໜ້າສັງເກດວ່າ ໃນປະເດັນເລື່ອງອາຊະຍາກອນສົງຄາມນັ້ນ, ຫາກຜູ້ກະທຳຜິດເປັນຄົນໄທ, ຈະຕ້ອງຖືກພິຈາລະນາຄະດີໃນສານໄທ, ແຕ່ຫາກເປັນບຸກຄົນສັນຊາດຂອງຝ່າຍສຳພັນທະມິດ, ຝ່າຍສຳພັນທະມິດຈະເປັນຜູ້ຮັບຜິດຊອບຈັດການ. ດ້ວຍເຫດນີ້, ສານອາຊະຍາກອນສົງຄາມຂອງໄທຈຶ່ງບໍ່ໄດ້ລົງໂທດຜູ້ໃດເລີຍ, ແມ້ວ່າຈະມີການພິຈາລະນາຄະດີຈຳນວນຫຼາຍກໍຕາມ, ໂດຍມີການອ້າງວ່າ ປະເທດໄທບໍ່ມີກົດໝາຍວ່າດ້ວຍອາຊະຍາກຳສົງຄາມ ແລະ ນັ້ນຄືສາເຫດທີ່ຈອມພົນ ແປກ ພິບູນສົງຄາມ ບໍ່ຖືກຕັ້ງຂໍ້ຫາວ່າເປັນອາຊະຍາກອນສົງຄາມ ເມື່ອກ່າວເຖິງປະເດັນທີ່ຈອມພົນຫຼວງ ພິບູນສົງຄາມຖືກມອງວ່າເປັນອາຊະຍາກອນສົງຄາມນັ້ນ, ຂ້າພະເຈົ້າຂໍສະແດງທັດສະນະສ່ວນຕົວ, ເນື່ອງຈາກເຈົ້າເພັດຊະລາດ ລັດຕະນະວົງສາ ຜູ້ນຳກຸ່ມລາວອິດສະຫຼະ ເຊິ່ງມີຄວາມໃກ້ຊິດຕິດແທດກັບຈອມພົນ ປ ທ່ານນີ້ຫຼາຍ ແລະ ຕົວຂ້າພະເຈົ້າເອງກໍມີຄວາມໃກ້ຊິດກັບທ່ານເຊັ່ນກັນ. ແຕ່ວ່າໃນລະຫວ່າງຂ້າພະເຈົ້າກັບເຈົ້າເພັດຊະລາດນັ້ນ, ຈອມພົນ ແປກ ພິບູນສົງຄາມ ຊົງເລືອກທີ່ຈະເຂົ້າຂ້າງເຈົ້າເພັດຊະລາດ ແລະ ສະໜັບສະໜູນຝ່າຍຍີ່ປຸ່ນໃນການປະກາດສົງຄາມກັບອັງກິດ ແລະ ອາເມລິກາ. ອີກທັງທ່ານຍັງຊາບດີວ່າ ຂ້າພະເຈົ້າເປັນພຽງຄົນດຽວທີ່ເລືອກຢືນຢູ່ຂ້າງຝ່າຍສຳພັນທະມິດ. ທ່ານຈຶ່ງບໍ່ໄວ້ວາງໃຈກັບຂ້າພະເຈົ້າໃນຖານະຜູ້ນຳກຸ່ມລາວອິດສະຫຼະ, ເນື່ອງຈາກຂ້າພະເຈົ້າໃຫ້ການສະໜັບສະໜູນສັດຕູຂອງຝ່າຍທ່ານ. ຂໍ້ກ່າວຫາທີ່ວ່າ ຈອມພົນ ແປກ ພິບູນສົງຄາມ ເປັນຜູ້ຊື່ນຊົມຍີ່ປຸ່ນນັ້ນບໍ່ແມ່ນຄວາມຈິງ, ແຕ່ເປັນຜົນມາຈາກການທີ່ຜູ້ອື່ນພະຍາຍາມຈະທຳໃຫ້ທ່ານຕົກເປັນແພະຮັບບາບ. ຕະຫຼອດໄລຍະເວລາທີ່ຂ້າພະເຈົ້າຊ່ວຍງານນາຍສາຍພາພິເຊັນໃນໜ່ວຍປະສານງານລະຫວ່າງໄທກັບຍີ່ປຸ່ນນັ້ນ, ຂ້າພະເຈົ້າຮັບຮູ້ເຫດການຕ່າງໆທີ່ເກີດຂຶ້ນ ນະ ວັງສວນກຸຫຼາບເປັນຢ່າງດີ. ທຸກຄັ້ງທີ່ມີເຫດການເກີດຂຶ້ນ, ນາຍສາຍພາທິເຊັນຈະສັ່ງໃຫ້ຂ້າພະເຈົ້າດຳເນີນການສິ່ງຕ່າງໆ. ດ້ວຍເຫດນີ້ທີ່ເຂົ້າໃຈໄດ້ໂດຍງ່າຍ, ຂ້າພະເຈົ້າຊາບດີວ່າ ຈອມພົນ ແປກ ພິບູນສົງຄາມ ໄດ້ພະຍາຍາມຕໍ່ສູ້ຂັດຂືນຍີ່ປຸ່ນຢ່າງໜັກໜ່ວງ, ແມ້ວ່າທ່ານຈຳຕ້ອງຍອມຕາມຂໍ້ຮຽກຮ້ອງບາງປະການຂອງຍີ່ປຸ່ນ, ແຕ່ນັ້ນກໍເປັນໄປເພື່ອຮັກສາໄວ້ສິດທິຂອງຄົນໄທເທົ່ານັ້ນ. ຫາກທ່ານບໍ່ໄດ້ກະທຳເຊັ່ນນັ້ນ ຈະເກີດຫຍັງຂຶ້ນ? ຫາກຍີ່ປຸ່ນເຂົ້າຍຶດຄອງປະເທດໄທໂດຍສົມບູນ, ຄົນໄທຈະມີສິດທິໃດຫຼົງເຫຼືອຢູ່ຫຼືບໍ່? ຄົນໄທຈະມີເສລີພາບຫຼືບໍ່? ດ້ວຍເຫດນີ້ ຈອມພົນ ແປກ ພິບູນສົງຄາມ ສາມາດຮັກສາໄວ້ຊຶ່ງສິດທິຂອງປະຊາຊົນຊາວໄທ. ກອງທັບໄທຈຶ່ງບໍ່ຖືກປົດອາວຸດ ແລະ ຖືກສົ່ງຕົວໄປຍັງຄ້າຍກັກກັນ. ຂະບວນການເສລີໄທໃນຕ່າງປະເທດ, ຄົນໄທທີ່ໂຕນຈ້ອງລົງມາໃນປະເທດຖືກຈັບກຸມໂດຍກອງກຳລັງຝ່າຍດຽວກັນເອງ, ເຊິ່ງບໍ່ຈຳເປັນຕ້ອງສົ່ງຕົວພວກເຂົາໄປໃຫ້ຝ່າຍຍີ່ປຸ່ນ. ແຕ່ຢ່າງໃດກໍຕາມ, ຕົວຂ້າພະເຈົ້າເອງ ຮວມເຖິງຂ້າລາຊະການໄທອີກນັບຮ້ອຍນັບພັນຄົນ ສາມາດດຳເນີນ ພາລະກິດຮ່ວມກັບຂະບວນການເສລີໄທ ແລະ ເສລີລາວ ໄດ້ສຳເລັດ ກໍດ້ວຍອາໄສການສວມເຄື່ອງແບບທະຫານຂອງປະເທດທີ່ເປັນອິດສະຫຼະ ແລະ ມີອະທິປະໄຕ. ນອກຈາກນີ້, ຕະຫຼອດໄລຍະເວລາທີ່ຢູ່ໃນສະໝໍລະພູມ, ພວກເຮົາທຸກຄົນຕ່າງໄດ້ຮັບຄຳສັ່ງໃຫ້ປະຢັດລູກປືນ, ເພາະເຮົາບໍ່ໄດ້ກຳລັງສູ້ລົບກັບສັດຕູທີ່ແທ້ຈິງ ແລະ ເມື່ອເຖິງເວລາທີ່ເໝາະສົມ, ເຮົາກໍຈະໄດ້ຮັບຮູ້ວ່າ ໃຜຄືສັດຕູທີ່ແທ້ຈິງຂອງເຮົາ. ຈາກນັ້ນເຮົາຈຶ່ງຈະທຳການຕໍ່ສູ້ໂດຍຍອມສະຫຼະຊີບເພື່ອຊາດບ້ານເມືອງ. ຄຳສັ່ງເຫຼົ່ານີ້ສະແດງໃຫ້ເຫັນເຖິງຄວາມຮູ້ສຶກທີ່ແທ້ຈິງຂອງຈອມພົນແປກພິບູນສົງຄາມ ແລະ ເຮົາຕ່າງເຂົ້າໃຈດີວ່າ ໃຜຄືສັດຕູທີ່ແທ້ຈິງຂອງເຮົາ. ປະເທດໄທປະກາດສົງຄາມກັບອັງກິດ ແລະ ສະຫະລັດອາເມລິການັ້ນ ບໍ່ແມ່ນເພາະຄວາມຕ້ອງການຂອງຕົນເອງ, ແຕ່ເປັນເພາະຍີ່ປຸ່ນຮຽກຮ້ອງ ແລະ ບີບບັງຄັບໃຫ້ໄທຕ້ອງທຳເຊັ່ນນັ້ນ. ບັນດາຂ້າລາຊະການຊັ້ນຜູ້ໃຫຍ່ໃນລັດຖະບານໄທສະໄໝນັ້ນ ຍ່ອມຊາບດີວ່າ ການປະກາດສົງຄາມຂອງຈອມພົນແປກພິບູນສົງຄາມນັ້ນ ເປັນການສະແດງອອກເຖິງຄວາມຮູ້ສຶກທີ່ແທ້ຈິງຂອງຄົນໄທ ຫຼື ເປັນການກະທຳທີ່ຖືກບີບບັງຄັບຈາກສະຖານະການແວດລ້ອມ. ດ້ວຍເຫດນີ້, ການທີ່ຈອມພົນແປກພິບູນສົງຄາມບໍ່ຖືກຕັ້ງຂໍ້ຫາວ່າເປັນອາຊະຍາກອນສົງຄາມ ຈຶ່ງຖືເປັນເລື່ອງທີ່ຍຸຕິທຳ ແລະ ຖືກຕ້ອງແລ້ວ. ນອກຈາກນີ້, ການທີ່ສານມີຄຳຕັດສິນເຊັ່ນນັ້ນຍັງເປັນເພາະຄວາມເຫັນອົກເຫັນໃຈທີ່ມີຕໍ່ຂ້າລາຊະການຊັ້ນຜູ້ໃຫຍ່ຂອງໄທ, ຊຶ່ງດຳລົງຕຳແໜ່ງສຳຄັນໃນຂະນະນັ້ນດ້ວຍ. ຂ້າພະເຈົ້າຂໍຈົບເລື່ອງລາວກ່ຽວກັບຈອມພົນແປກພິບູນສົງຄາມໄວ້ພຽງເທົ່ານີ້, ເພາະຂ້າພະເຈົ້າບໍ່ແມ່ນທະນາຍຄວາມທີ່ຈະມາແກ້ຕ່າງເພື່ອກອບກູ້ຊື່ສຽງຂອງທ່ານ. ຢ່າງໃດກໍຕາມ, ຂ້າພະເຈົ້າເຊື່ອໝັ້ນຢ່າງຍິ່ງວ່າ ຜູ້ທີ່ມີໃຈທ່ຽງທຳຍ່ອມຄວນໃຫ້ຄວາມເປັນທຳແກ່ຜູ້ທີ່ລ່ວງລັບໄປແລ້ວ. ໃນຂະນະດຽວກັນ, ຂ້າພະເຈົ້າຂໍຈົບສ່ວນທຳອິດຂອງບັນທຶກຄວາມຊົງຈຳ ແລະ ຈື່ຈຳນີ້. ສຳລັບສ່ວນທີສອງນັ້ນ ຈະກ່າວເຖິງຊີວິດຂອງກຸ່ມເສລີລາວ Lao Freedom ເພື່ອລາວເສລີ ແລະ ລັດຖະບານລາວອິດສະຫຼະ. ລາວອິດສະຫຼະໃນລະຫວ່າງລີ້ໄພການເມືອງຢູ່ໃນປະເທດໄທ, ຮວມເຖິງຄວາມເປັນຢູ່ທີ່ຍາກລຳບາກ ຫຼື ລາບລື່ນຂອງພວກເຮົາທັງກຸ່ມອິດສະຫຼະ ແລະ ເສລີລາວ. ອີກທັງຍັງຮວມເຖິງເຫດການຕ່າງໆທີ່ເກີດຂຶ້ນໃນປະເທດ ຊຶ່ງກ່ຽວຂ້ອງກັບເພື່ອນມິດສະຫາຍກຸ່ມລາວອິດສະຫຼະຂອງເຮົາດ້ວຍ. ນີ້ຄືການຄົ້ນຄວ້າຈາກສະຖາບັນສະຫະພັນສາທາລະນະລັດເສລີໄຕລາວ ຊຶ່ງກໍ່ຕັ້ງໃນສະໄໝນັ້ນ ເພື່ອໃຫ້ລາວຢູ່ກ້ຳຂວາ ແລະ ກ້ຳຊ້າຍຂອງແມ່ນ້ຳລ້ານຊ້າງ ແລະ ພີ່ນ້ອງຊາວຊຽງຕຸງເປັນອັນໜຶ່ງອັນດຽວ, ຈຶ່ງໄດ້ສະຖາປະນາກັນວ່າ ເປັນສະຫະພັນສາທາລະນະລັດເສລີໄຕລາວ ຫຼືວ່າໄຕລາວກໍໄດ້, ເພາະວ່າຫຼັງຈາກວ່າໄດ້ຖືກຍຶດຄອງປ່ຽນແປງໃຫ້ມາເປັນເສລີແລ້ວ, ກໍເລີຍວ່າມາເປັນສາທາລະນະລັດໄຕລາວອັນໜຶ່ງອັນດຽວ, ໂດຍບໍ່ມີການແບ່ງແຍກເປັນສາມກຸ່ມ, ສີ່ກຸ່ມ, ຫ້າກຸ່ມ. ອັນນີ້ສາມພາກສ່ວນ ໃຫຍ່ໆ ຊື່ໃຊ້ພາສາວັດທະນະທຳອັນດຽວກັນ ໃຫ້ເປັນສະຫະພັນສາທາລະນະລັດອັນດຽວກັນ. ໜຶ່ງ ການສຶກສາເລື່ອງອາເມລິກັນເພື່ອລາວເສລີ. ອັນນີ້ເປັນການທີ່ເຂົ້າໃຈຢ່າງເລິກເຊິ່ງຂອງຊາວອາເມລິກັນທີ່ຮັກຫອມໃຫ້ລາວມີເອກະລາດອັນສົມບູນ ຄືພວກກຸ່ມ OSS ສະໄໝນັ້ນ. ສອງ ເອກະສານ ແລະ ປະຫວັດສາດລາວ ມາອີງອ້າງໃນປະຫວັດສາດບາງສ່ວນທີ່ວ່າມີຄວາມຈິງ. ສາມ ຄະນະທຳງານວິໄຈກ່ຽວກັບສົງຄາມໂລກຄັ້ງທີສອງ. ສີ່ ການສຶກສາເລື່ອງສົງຄາມລັບ ແລະ ບ້ານເສລີ.